ໂດຍປະຕິບັດຕາມທິດທາງແຜນການວ່າດ້ວຍການປັບປຸງພື້ນຖານໂຄງລ່າງຂອງກົມກອງ ໃຫ້ສຳເລັດຕາມລະດັບຄາດໝາຍທີ່ກຳນົດໄວ້. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 17 ຕຸລາ 2025 ທີ່ຜ່ານມາ, ຈຶ່ງໄດ້ຈັດພິທີຕັ້ງເສົາເອກກອງບັນຊາການ ປກສ ເມືອງລ້ອງຊານ ແຂວງໄຊສົມບູນ ໂດຍການນຳພາຂອງທ່ານພັນໂທ ບຸນທັນ ອິນທະວົງ ຫົວໜ້າກອງບັນຊາການ ປກສ ເມືອງລ້ອງຊານ, ໃຫ້ກຽດເຂົ້າຮ່ວມພິທີໂດຍທ່ານພັນເອກ ອຸໄດ ອິນສຸວັນ ຫົວໜ້າກອງບັນຊາການ ປກສ ແຂວງ, ພ້ອມດ້ວຍຄະນະ, ມີຄະນະກອງບັນຊາການ ປກສ ເມືອງ, ພາກສ່ວນທີ່ກ່ຽວຂ້ອງ ແລະ ນາຍຕຳຫຼວດພາຍໃນ ປກສ ເມືອງເຂົ້າຮ່ວມ. ໃນພິທີ ໄດ້ດຳເນີນພິທີທາງສາສະໜາ ເພື່ອເປັນສິລິມົງຄຸນໃຫ້ແກ່ຫ້ອງການຫຼັງໃໝ່. ພາຍຫຼັງສຳເລັດພິທີທາງສາສະໜາແລ້ວ, ບັນດາຜູ້ເຂົ້າຮ່ວມພິທີໄດ້ພ້ອມກັນຍົກເສົາເອກຂຶ້ນ ເພື່ອເປັນການເລີ່ມຕົ້ນດຳເນີນການກໍ່ສ້າງໂຄງການຫ້ອງການກອງບັນຊາການ ປກສ ເມືອງລ້ອງຊານຫຼັງໃໝ່ຂຶ້ນຢ່າງເປັນທາງການ. ຄະນະຮັບຜິດຊອບໂຄງການໃຫ້ຮູ້ວ່າ ໂຄງການກໍ່ສ້າງຫ້ອງການກອງບັນຊາການ ປກສ ເມືອງລ້ອງຊານຫຼັງໃໝ່ ຕັ້ງຢູ່ບ້ານຄອນວັດ ເມືອງລ້ອງຊານ ແຂວງໄຊສົມບູນ, ເຊິ່ງໂຄງການດັ່ງກ່າວມີຂະໜາດ 28 ຄູນ 49.5 ແມັດ, ເປັນອາຄານສອງຊັ້ນ ແລະ ຍັງໄດ້ກໍ່ສ້າງເຮືອນກັກຂັງຊົ່ວຄາວ ແລະ ໜ້າວຽກອື່ນໆອີກ, ລວມເປັນມູນຄ່າທັງໝົດ 45 ຕື້ 141 ລ້ານ 3 ແສນ 30 ພັນກີບ, ເຊິ່ງກຳນົດເວລາໃນການກໍ່ສ້າງ 2 ປີ ໃຫ້ສຳເລັດຕາມແຜນການທີ່ກຳນົດ.